ຜູ້ຍິງຄືເພິ່ນເວົ້າແຫຼະ ຜູ້ຍິງມັນນ້ຳໝາ ຜູ້ຊາຍນ້ຳແມວ ຢາກກິນບໍ່ກິນມັນກໍຢູ່ຫັ້ນ. ບໍ່ ມັນບໍ່ປາກບໍ່ເວົ້າບໍ່ ແມວບໍ່? ເຫັນບໍ່ແມວ ຢາກບໍ່ຢາກ ມັນກໍແອ່ວ ມັນກໍແອ່ວຢູ່ຫັ້ນ. ຫາກກິນບໍ່ຫຼາຍບໍ່ແມວເນາະ ຫາກແອ່ວແອ່ວເນາະ. ໝໍໝານະເປັນຈັ່ງໃດ? ໝໍໝາ ມັນ ບໍ່ປາກ ຊື່ຢູ່ໝາ. ບໍ່ ບໍ່ຄືແມວໃດ. ບໍ່ ຄົນໃດ. ເວົ້າໄປໄດ້ ຄົນນີ້ ຜູ້ຍິງຫັ້ນປຽບວ່ານ້ຳໝາ ຜູ້ຊາຍນ້ຳແມວ. ໂອ້ ເປັນແນວນັ້ນແລ້ວ. ມັນມາກໍໄດ້ກິນ ໄດ້ກິນຫຼາຍແລ້ວບໍ່? ບໍ່ ໂອ້ ແບບນັ້ນຕິ. ແບບນັ້ນແຫຼະ. ໂອ້ ຟັງເວົ້ານີ້ເນາະ. ລາງເທື່ອຄັນເວົ້າ ຜູ້ບ່າວເວົ້າຫຍອກ ມັນກໍເວົ້າວ່າບໍ່ມັກ. ມັນບໍ່ຖືກໃຈ. ແທ້ ໃນຈິດໃຈມັນມັກຢູ່. ສະບາຍດີ ສະບາຍດີ. ສະບາຍດີ. ໂອ້ ມື້ນີ້ມາພໍ້ກັນຄືເກົ່າ. ເຈົ້າ. ວ່າຊິໄປຫາຜູ້ສາວ. ເຈົ້າ. ຝົນຕົກ. ຝົນມັນຕົກລັດ. ໂອ້ຍ ຝົນຕົກລັດ. ຝົນມັນຕົກລັດທາງຊະ. ບໍ່ເຫັນຜູ້ສາວແລ້ວມື້ນີ້ຫະ. ວ່າ ທັງຢາກໄປ ຢາກໄປແລ້ວ. ຢາກໄປບໍ່? ຢາກໄປແລ້ວມັນຝົນຕົກ. ຈັກວ່ານອນຝັນແຕ່ມື້ຄືນນີ້ບໍ່? ຈັ່ງວ່າ. ຢ້ານວ່າຄິດຢາກໄປຫາຜູ້ສາວຈົນນອນບໍ່ຫຼັບ ຄືເພິ່ນວ່າເນາະ. ເຈົ້າ ເຈົ້າ. ຖືວ່າບຸນບໍ່ຮອດຜູ້ສາວແລ້ວມື້ນີ້ເຈົ້າ. ບຸນບໍ່ຮອດແລ້ວ. ມາຮອດເຄິ່ງທາງ. ຮອດເຄິ່ງທາງ. ຝົນຕົກຫ່ຳ. ຝົນຕົກຫ່ຳກ່ອນ. ຝົນຕົກລັດກໍແມ່ນ. ໝົດປັນຍາໄປເດີ. ຄວາມນຶກແນ່ກໍວ່າຢາກໄປຫາຜູ້ສາວພຸ້ນແຫຼະ. ຜູ້ສາວເພິ່ນກໍຢູ່ເຮືອນ ເພິ່ນບໍ່ໄດ້ໄປໃສເດ້. ເພິ່ນບໍ່ໄດ້ເຄີຍໄປໃສ ລູກຫຼານເພິ່ນໄປລ້ຽງງົວຄວາຍ ເພິ່ນກໍຢູ່ເຮືອນ ເຝົ້າເຮືອນ. ເຈົ້າ ເຈົ້າ. ແລ້ວເຮົາຖາມເພິ່ນແລ້ວ ເພິ່ນວ່າ ເຮົາວ່າເປັນໃດ ຢູ່ແບບນີ້ບໍ່ໄດ້ຄິດຢາກໄດ້ລູກໄດ້ຜົວບໍ່ ເພິ່ນວ່າ. ເພິ່ນວ່າ ໂອ້ ວ່າຈັກຈະເອົາຈັ່ງໃດລະວ່າ ເຖົ້າປານນີ້ ເພິ່ນວ່າໄດ໋. ເຮົາເວົ້າແລ້ວຄົນເນາະ ຄັນມາຮອດຈັກວ່າ ບໍ່ແນ່ນະ ຜູ້ຍິງນະ ເຂົາເວົ້າບໍ່ຢາກໄດ້ ບໍ່ຢາກໄດ້ແມ່ນວ່າ. ເຈົ້າ ເຈົ້າ. ເຂົາບໍ່ເວົ້າບໍ່ຢາກເອົາ ເຂົາບໍ່ມີຜູ້ເອົາເຂົາເນາະ. ເຈົ້າ ເຈົ້າ. ຄັນມີຜູ້ເອົາ ຈັກເຂົາກໍເອົາກໍບໍ່ຈັກ ເຈົ້າວ່າບໍ່? ທຳມະດາເດ້. ຜູ້ຍິງທຸກຄົນນະບໍ່ຍອມເສຍປຽບໃດ໋ ບໍ່ເອົາລູກເອົາຜົວແມ່ນວ່າ. ທຳມະດາເລີຍ. ເຂົາບໍ່ເວົ້າ ແຕ່ທີ່ຈິງຫັ້ນບໍ່ມີຄົນເອົາເຂົາ. ເຮົາມາສັງເກດເດີ ຊຸມື້ນີ້ຜູ້ຍິງເດີ ເວົ້າເຖິງຜູ້ຍິງ ຜູ້ຍິງວ່າແບບເປັນແມ່ຮ້າງແມ່ໝ້າຍຊຸມື້ນີ້ ບໍ່ຢາກມີຄົນເອົາໃດ໋. ບໍ່ແຫຼະ. ເຈົ້າສັງເກດຄັກໆໂລດເດີ. ຢາກຫາຍາກ. ບໍ່ຄືແຕ່ກີ້ເນາະ. ບໍ່ຄືແຕ່ກີ້ໃດ໋. ແມ່ນ ຢາກຫາຍາກຊຸມື້. ຢາກຫາຍາກ. ບໍ່ໜຸ່ມໆກໍຊ່າງ ເພາະວ່າຖືວ່າອາຍຸຍັງໜຸ່ມຍັງນ້ອຍ ຖ້າວ່າເລີກກັນກັບຜົວກໍຫາຍາກ. ເພື່ອຊິໄດ້ກໍເຫິງເຕີບພຸ້ນແຫຼະໄປ ເນາະ. ຢາກຫາຍາກໄດ໋ຊຸມື້ ເຈົ້າວ່າສັງເກດເບິ່ງຄັກໆໂລດເດີ. ແມ່ນ. ບໍ່ຢາກໄດ້. ມັນເປັນແນວໃດບໍ່ຄືແຕ່ກີ້ເນາະ. ແຕ່ລະບ້ານມີຫຼາຍ. ຫຼາຍ. ແມ່ຮ້າງແມ່ໝ້າຍຫຼາຍເນາະ. ຫຼາຍ ແມ່ຮ້າງແມ່ໝ້າຍ ຊຸມື້ນີ້. ແມ່ນ. ເຂົາບໍ່ສູ້ຢູ່ ຄັນວ່າປະຜົວແລ້ວກໍແມ່ນວ່າໄປຫາເງິນໂລດ ເນາະ. ໄປກຸງເທບພຸ້ນ ຊຸມື້ນີ້. ເຂົາບໍ່ຢາກເອົາຜົວແລ້ວເນາະ. ເຂົາບໍ່ເອົາ ຫຼືບໍ່ມີຄົນເອົາເຂົາວະ? ຈັ່ງວ່າ. ເຮົາວ່າບໍ່ມີຄົນເອົາຫຼາຍກວ່າ. ເຂົາຢາກເອົາຢູ່ ບາງຄົນວ່າເອົາ ບັດຢ້ານບໍ່ເປັນເຮືອນຄືເກົ່າເນາະ. ເອົາເລີກ ເອົາເລີກ ເຂົາວ່າ ໂອ້ ຢ້ານແບບນັ້ນ ຢ້ານແບບນັ້ນແຫຼະ. ມັນຕ້ອງໄປຮູບນັ້ນແຫຼະ. ຜູ້ຍິງເຮົາວ່າເຂົາຢາກໄດ້ຢູ່ ມັນຫາບໍ່ໄດ້ ເຂົາຫາກເວົ້າ. ເວົ້ານັ້ນແຫຼະ. ເວົ້າ ແຕ່ຜູ້ຊາຍເຮົາກໍຍັງຢາກໄດ້. ຜູ້ຍິງຄືເພິ່ນເວົ້າແຫຼະ ຜູ້ຍິງມັນນ້ຳໝາ ຜູ້ຊາຍນ້ຳແມວ ຢາກກິນບໍ່ກິນມັນກໍຢູ່ຫັ້ນ. ບໍ່ ມັນບໍ່ປາກບໍ່ເວົ້າບໍ່ແມວບໍ່? ເຫັນບໍ່ແມວ ຢາກບໍ່ຢາກ ມັນກໍແອ່ວ ມັນກໍແອ່ວຢູ່ຫັ້ນ. ຫາກກິນບໍ່ຫຼາຍບໍ່ແມວເນາະ ຫາກແອ່ວແອ່ວເນາະ. ໝໍໝານະເປັນຈັ່ງໃດ? ໝໍໝາ ມັນ ບໍ່ປາກ ຊື່ຢູ່ໝາ. ບໍ່ ບໍ່ຄືແມວໃດ໋. ບໍ່ ຄົນໃດ໋. ເວົ້າໄປໄດ້ ຄົນນີ້ ຜູ້ຍິງຫັ້ນປຽບວ່ານ້ຳໝາ ຜູ້ຊາຍນ້ຳແມວ. ໂອ້ ເປັນແນວນັ້ນແລ້ວ. ມັນມາກໍໄດ້ກິນແລ້ວກິນຫຼາຍແລ້ວບໍ່? ບໍ່ ໂອ້ ແບບນັ້ນຕິ. ແບບນັ້ນແຫຼະ. ໂອ້ ຟັງເວົ້ານີ້ເນາະ. ລາງເທື່ອຄັນເວົ້າ ຜູ້ບ່າວເວົ້າຫຍອກ ມັນກໍເວົ້າວ່າບໍ່ມັກ. ບ່ອນມັນບໍ່ຖືກໃຈ. ແທ້ຈິດໃຈມັນມັກຢູ່. ບາງທີມັນບໍ່ຖືກບ່ອນມັນມັກ ມັນກໍບໍ່ເອົາເນາະ. ແມ່ນ ເຮົາມາສັງເກດເບິ່ງ. ຄັນເວົ້າແລ້ວມັນແບບວ່າມັນຖືກຽດໃຫຍ່. ຜູ້ຍິງຫະ? ຜູ້ຍິງນະ. ໂດຍໆ. ມັນບໍ່ຄືຜູ້ຊາຍເຮົາໃດ໋ ຜູ້ຊາຍມັກບໍ່ມັກມັນກໍວ່າມັກ. ບໍ່ ໂດຍໆ ເນາະ. ຄວາມເວົ້າບໍ່ໄດ້ຊື່ ຄວາມໃດຄືມັນກໍຫາໃສ່ເດ້ຜູ້ຊາຍ. ຄວາມເວົ້າບໍ່ໄດ້ຊື່ ຄວາມຄືຫາເວົ້າໃສ່ບໍ່? ໂອ້. ຄວາມໃດຄືມັນຫາໃສ່ເດ້ ເນາະ. ມັກບໍ່ມັກມັນກໍເວົ້າ. ບໍ່ ຜູ້ຊາຍເຮົາມັກເວົ້າລົມໄປທົ່ວເນາະ. ບໍ່ ແລ້ວຢູ່ຊຸມື້ນີ້ ເຈົ້າຢູ່ຊຸມື້ນີ້ບໍ່ໄດ້ຄິດຢາກມີລູກມີເມຍບໍ່ ຫຼືຈັ່ງໃດ? ອັນໃດ? ເຈົ້າຫາຢ່າແລ້ວບໍ່? ໂຍ ເລື່ອງຄວາມຮັກນີ້. ກໍບໍ່ໄດ້ຢ່າ ຄັນແຕ່ວ່າມັນຫາບໍ່ໄດ້ ແລ້ວກໍຢູ່ໄປຄືວ່າຫັ້ນແຫຼະ. ບໍ່. ເຈົ້າ. ມັນບໍ່ໄດ້ ຫຼືບໍ່ໄດ້ໄປຫາເຂົາ? ຮະ? ແມ່ນ ແມ່ນ ເວົ້ານີ້ກໍແມ່ນ. ມັນບໍ່ໄດ້ໄປຫາຜູ້ສາວ. ມັນບໍ່ໄດ້ໄປຫາຜູ້ສາວ ບໍ່ໄດ້ໄປຫາຫຍອກຫາເວົ້າກັບຜູ້ສາວທາງໃດ ມັນກໍບໍ່ໄດ້ຄືວ່າແຫຼະ. ໄດ້ແຕ່ມັກແທນຜູ້ສາວບໍ່? ເຈົ້າ ເຈົ້າ. ບໍ່ ເຫັນຜູ້ສາວຄຸມື້ນີ້ ສົມມຸດວ່າຜູ້ສາວສ່ຳນ້ອຍ ບໍ່ໄດ້ຄິດບໍ່? ກໍຄິດຢູ່. ຄິດຢູ່ຫວາ? ຄິດຢູ່. ຢ້ານວ່າເຮົາແກ່ເຄັ່ງແລ້ວບໍ່ຈະຄິດຫາຜູ້ຊາຍຜູ້ສາວ. ບໍ່ ຄິດຢູ່ ຄິດມັກຢູ່ ຄິດຢາກໄດ້ຢູ່. ແຕ່ຂ້ອຍນີ້ເຫັນຜູ້ສາວນີ້ຄິດຢູ່ໃດ໋. ເຫັນຜູ້ສາວງາມໆ ມັນຄືຄິດບໍ່ໄດ້. ເຈົ້າໄດ້ຫຍັງ ກໍຄິດຢູ່ບໍ່? ກໍຄືກັນນັ້ນແຫຼະ ຄິດຄືກັນນັ້ນແຫຼະ. ຢ້ານວ່າເຊົາແຫຼະ. ຫາກແຕ່ວ່າເຂົາຊິມັກເຮົາບໍ່ ຫຼືບໍ່ຫັ້ນນະ ມັນເປັນນັ້ນດອກ. ຢ້ານແຕ່ເຂົາບໍ່ມັກ. ເຈົ້າ. ມັກບໍ່ມັກ ຢ້ານວ່າເຮົານັ້ນເປັນຄົນເຖົ້າແລ້ວກໍຢ້ານລາງເທື່ອເຂົາບໍ່ມັກກໍມີຫັ້ນນະ ກໍວ່າເຮົາບໍ່ຢາກຫານເວົ້ານຳ. ມັກບໍ່ມັກກໍລອງເບິ່ງ ເຮົາຕ້ອງສະຫຼະຄວາມເວົ້າກ່ອນນະ ເຮົາເປັນຜູ້ຊາຍ. ແມ່ນບໍ່? ເຈົ້າ ເຈົ້າ. ເປັນຈັ່ງໃດຊະ ເຮົາເປັນຜູ້ຊາຍ ຜູ້ຍິງແຮ່ງເຂົາບໍ່ກ້າເວົ້າແລ້ວ. ບໍ່ແຫຼະ ຜູ້ຍິງເຂົາບໍ່ເວົ້າໃດ໋. ມັກກໍແຮ່ງບໍ່ກ້າເວົ້າແລ້ວ ຜູ້ຍິງ ເຮົາເປັນຜູ້ຊາຍ ມັກຢູ່ໃນໃຈເຂົາກໍບໍ່ກ້າເວົ້າໄດ໋ເຂົາ ເນາະ ວ່າມັກ ມັກເນາະ. ຄັນບໍ່ແມ່ນຜູ້ຊາຍເຮົາສະແດງອອກກ່ອນ. ບໍ່ແມ່ນວ່າຜູ້ຍິງຊິໄປຫາຄຸຍຜູ້ບ່າວ. ຫາກຊຸມື້ນັ້ນປ່ຽນແລ້ວໃດ໋. ຊຸມື້ນີ້ຜູ້ຍິງຢາກມາຫາຜູ້ຊາຍໃດ໋. ແມ່ນ. ເຈົ້າສັງເກດເບິ່ງໂລດຊຸມື້ນະ ແມ່ນ ເຈົ້າເຊື່ອບໍ່? ແມ່ນຄວາມ. ຂ້ອຍມາສັງເກດເບິ່ງຊຸມື້ນີ້ເດັກນ້ອຍນີ້ມີແຕ່ຜູ້ຍິງໄປຫາ. ຄຳວ່າໂທນັດນີ້ຜູ້ຍິງມາໂລດໃດ໋. ແມ່ນ ຢູ່ບ້ານໃດຄືກັນ. ມັນປ່ຽນແຫຼະເນາະ. ມັນປ່ຽນ. ປ່ຽນຕາມຍຸກຕາມສະໄໝ. ບໍ່ ຕາມສະໄໝ ເວົ້າວ່າສະໄໝຊະ. ໂດຍ ຕາມຍຸກຕາມສະໄໝມັນ. ຄຸມື້ນີ້ຜູ້ສາວໄປຫາຜູ້ບ່າວຄຸມື້ນີ້ ໄປເບິ່ງໂລດ ບ່ອນໃດບ່ອນໜຶ່ງ. ມື້ໃໝ່ຈັ່ງຖ່າຍນະ. ບໍ່ເຄີຍແຊວຜູ້ສາວບໍ່? ເຈົ້າບໍ່ເຄີຍແຊວຜູ້ສາວບໍ່? ຮະ? ບໍ່ເຄີຍແຊວບໍ່ຜູ້ສາວ ພໍ້ຕາມທາງ? ກໍເຄີຍຢູ່ ບໍ່ເຄີຍກໍໄດ້. ຢ້ານວ່າພໍ້ຜູ້ສາວແມ່ຮ້າງແມ່ໝ້າຍຕາມທາງ ໜ້າຈະແຊວເຂົາຢູ່ບໍ່ວະ? ເຂົາບໍ່ເຄີຍທັກເຈົ້າບໍ່ ເຂົາຫະ? ບໍ່ນາ. ຜູ້ສາວໃດ໋. ເຂົາກໍບໍ່ກ້າເວົ້າ ຄືວ່າແຫຼະ. ເຂົາບໍ່ກ້າ ເຈົ້າກໍບໍ່ກ້າ. ຫືມ? ເຈົ້າກໍບໍ່ກ້າຄືກັນ. ກໍຖາມແຫຼະ ຖາມກາຍໄປກາຍມານະ ກໍຖາມຢູ່. ແຕ່ເຮົາບໍ່ໄດ້ເວົ້າແບບວ່າຜູ້ບ່າວຜູ້ສາວຫັ້ນນະ. ບໍ່? ໃຊ່ໄດ້ຍິນຜູ້ສາວເກົ່າຊາວເວົ້າວ່າ ຕອນນັ້ນໄປເຈີກັນຢູ່ພຸ້ນ ຢູ່ໜອງພຸ້ນນະ ຢູ່ໜອງຢູ່ສວນອ້ອຍ ເຈີອີ່ຫຼີບໍ່ລະບໍ່? ເຈົ້າພໍ້ລາວອີ່ຫຼີບໍ່? ຈັກເລີຍເດີ ມັນລືມແລ້ວ ມັນເຫິງແລ້ວ. ບໍ່ໄດ້ເຫິງປານໃດນະ ລາວຍັງຈື່ຢູ່. ລາວວ່າໄປພໍ້ເຈົ້າ ວ່າເຈົ້າໄປຫາເອົາຜັກໜາມບໍ່? ໄປພໍ້ລາວ. ແມ່ນ. ເຈົ້າຈຳບໍ່ໄດ້ຕິ? ມັນຈຳບໍ່ໄດ້ ມັນເຫິງແລ້ວ. ບໍ່ໄດ້ເຫິງນະ ລາວຍັງຈຳໄດ້ ລາວຍັງເວົ້າພື້ນເຈົ້າຢູ່. ລາວວ່າ ແລ້ວລາວຖາມເຈົ້າໄປຫາເຮັດໄປສັງ ເອົາເຮັດໄປສັງ ຜັກໜາມຄືຫຼາຍແທ້ ກິນໝົດບໍ່? ລາວຖາມເຈົ້າ ລາວຖາມເຈົ້າ. ຈັກເຈົ້າບໍ່ຈື່ ຈັກເຈົ້າບໍ່ຈື່ລາວບໍ່? ມັນເຫິງແລ້ວ ຄືວ່າແຫຼະ. ມັນເຈົ້າບໍ່ຈື່ລາວບໍ່? ເຈົ້າຈື່ຢູ່ບໍ່ລາວ? ຈື່ຢູ່ນະ ຄະແນນເຫັນນັ້ນຈື່ຢູ່. ບໍ່? ຄະແນນເຫັນນະ. ຍັງງາມຄືເກົ່າບໍ່? ເອີ ກໍບໍ່ຄືປານໃດແຫຼະ. ເວົ້າທາງຊື່ແລ້ວ ຈື່ຢູ່. ຄົນນ້ອຍໆຕັນໆລາວ. ແຂງແຮງເທົ່າໃດ ຍັງປຶດໆໆໆ. ແຮງຫັ້ນແຫຼະ ເພາະຄົນເຕ້ຍເນາະ. ຄົນເຕ້ຍ ຄົນນ້ອຍ ຄົນຂໍເຈາະ ຄັນວ່າແລ້ວ ຄົນເນື້ອໜັງຕັນໆແມ່ນບໍ່? ຕັນຄັກເທົ່າໃດເພິ່ນເນາະ. ຄົນວ່ານັ້ນ ນານເຖົ້າເດ້ ນານເຖົ້າໄດ້ ແຂງແຮງໄດ້. ບໍ່ຄືຄົນນັ້ນສູງ ຄົນໂຄ້ຍເດ້. ບໍ່ ຕິຈີບຕິຄຸຍກັນ ຕິກີ້ຫັ້ນບໍ່ໄດ້ມາຄິດມັກເພິ່ນຈັກໜ້ອຍວ່າເຈົ້າຫະ? ກໍວ່າຄິດມັກຢູ່ຫັ້ນແຫຼະ. ຄິດມັກຢູ່ບໍ່ຕອນຈີບກັນຕະກີ້ ແຕ່ຜູ້ບ່າວຜູ້ສາວນັ້ນໄດ໋? ແລ້ວເປັນຈັ່ງໃດຄືບໍ່ໄດ້ເອົາກັນ? ເຫດການມັນທີ່ບໍ່ໄດ້ເອົາຫັ້ນນາ. ມັນຫຼິ້ນໄປແບບນຳແມ່ປົນນີ້ເດ້ ແມ່ບັກນ້ອຍນີ້ ແມ່ກໍມັນນີ້ ກໍເລີຍວ່າເລີກກັນນັ້ນ ເລີຍບໍ່ໄດ້ໄປຫຼິ້ນນຳລາວ. ຈີບຜູ້ສາວເທື່ອໜຶ່ງສອງຄົນ. ບາດດຽວສອງຄົນ. ແມ່ນ. ແລ້ວວ່າເລືອກບໍ່ໄດ້. ແລ້ວວ່າຕັດສິນໃຈເອົາເສຍສາວບ້ານໃຫຍ່ເນາະ. ອັນນີ້ສາວບ້ານນ້ອຍເນາະ. ແມ່ນໆ. ເອົາເສຍຜູ້ນັ້ນ. ເຈົ້າ ເຈົ້າ. ຜູ້ນີ້ກໍເລີຍອົກຫັກ. ໂອ້ຍ ອົກຫັກຊ້ຳ. ປາໂຕ ເຈົ້າບໍ່ຄິດເສຍດາຍບໍ່? ໂອ້ ກໍເສຍດາຍຢູ່ຫັ້ນແຫຼະ ອັນນີ້ມັນຈຳເປັນແຫຼະ. ຈຳເປັນບໍ່?